ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ. ມາພົບມາພໍ້ກັນແລ້ວທຸກຄົນ, ມາພົບມາພໍ້ກັນ ມື້ນີ້ເປັນມື້ວັນທີ 1 ເປັນມື້ເລີ່ມຕົ້ນຂອງປີໃໝ່ ປີ 2026 ຈັ່ງໃດກໍຂໍໃຫ້ເປັນປີທີ່ດີສຳລັບທຸກຄົນເດີ. ປີໃໝ່ຂໍໃຫ້ເລີ່ມຕົ້ນແຕ່ສິ່ງໃໝ່ໆ, ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດ. ເວົ້າຫຼາຍຢາຍຫ່າງທຸກຄົນ, ພາທຸກຄົນໄປຕະຫຼາດ. ມື້ນີ້ຊິພາທຸກຄົນໄປຕະຫຼາດ, ຕະຫຼາດເຊຕະມ່ວງ ຢູ່ທາງເມືອງພີນພີ້ແຫຼະພີ່ນ້ອງ. ລູກໆບອກວ່າປີໃໝ່ນີ້ບໍ່ໄດ້ໄປຫຼິ້ນໄປທ່ຽວທາງໃດ, ມາຊື້ແນວມາກິນຢູ່ເຮືອນເນາະແມ່ ວ່າຊັ້ນ. ເພິ່ນວ່າຢາກກິນປາໝຶກ ແລ້ວກໍຢາກກິນກຸ້ງ. ລູກໆຂໍມາ ແມ່ກໍຈັດໃຫ້. ໄລຍະທາງໄປຕະຫຼາດນີ້ກໍ ປ້າ ບໍ່ໄດ້ໃກ້ພໍປານໃດເດ້ພີ່ນ້ອງເອີຍ. ໄລຍະທາງ 15 ກິໂລ ໄປກັບກໍ 30 ກິໂລ. ຂົວທີ່ພີ່ນ້ອງກຳລັງເຫັນຢູ່ເປັນຂົວເຊຕະມ່ວງເດີພີ່ນ້ອງເດີ. ຖ້າຜູ້ໃດຊິໄປເມືອງພີນ ໄປເຊໂປນ ໄປເມືອງນອງ ຫຼືວ່າໄປຊາຍແດນຫວຽດ ກໍຕ້ອງຜ່ານຂົວນີ້ໄປທຸກຄົນ. ຕອນນີ້ກໍມາຮອດຕະຫຼາດແລ້ວ ແຕ່ວ່າເຮົາຍັງຊິບໍ່ໄດ້ເຂົ້າຕະຫຼາດເດີທຸກຄົນເດີ. ຊິເລີຍໄປຊື້ກຸ້ງ ຊື້ປາໝຶກຢູ່ຮ້ານທາງເທິງຕະຫຼາດພຸ້ນແຫຼະ. ຫຼັງຈາກຊື້ແລ້ວ ແລ້ວກໍກັບລົງມາຕະຫຼາດອີກເທື່ອໜຶ່ງ ເພື່ອຊິເຂົ້າໄປຊື້ຜັກ. ໃນຕະຫຼາດເຊຕະມ່ວງກໍຊິເປັນປະມານນີ້ແຫຼະທຸກຄົນ. ອັນນີ້ເປັນຊ່ວງຕະຫຼາດແລງໆເດີພີ່ນ້ອງເດີ. ຕະຫຼາດເຊຕະມ່ວງນີ້ເປັນຕະຫຼາດໜຶ່ງທີ່ແບບວ່າມີຮ້ານຂາຍເສື້ອຜ້າຫຼາຍໆພີ່ນ້ອງ. ສ່ວນຫຼາຍຊິເປັນຮ້ານຄົນຫວຽດ, ຮ້ານຄົນລາວກໍມີຢູ່ເລັກນ້ອຍ ຖ້າເປັນຮ້ານຂາຍເສື້ອຜ້າ. ແຕ່ວ່າຂາຍຜັກຂາຍອີ່ຫຍັງທົ່ວໄປແລ້ວຊິແມ່ນເປັນຮ້ານຄົນລາວ. ນີ້ເຂົ້າມາຮອດຕະຫຼາດກໍຊິເປັນປະມານນີ້ແຫຼະທຸກຄົນ. ສ່ວນຫຼາຍໆກໍຊິມີແຕ່ຜັກຫັ້ນລະ. ມາແລ້ວກໍເຫັນມະກອກກໍຊື້ມະກອກກ່ອນເດີທຸກຄົນ. ຢູ່ບ້ານນອກບ້ານນາ ແຕ່ວ່າຫາມະກອກກິນຍາກໆ. ແລ້ວກໍມາຊື້ຜັກຄາ, ຜັກຄາຊິໄປຕຽມແກງໃສ່ໜໍ່ໄມ້ມື້ອື່ນ. ແມ່ຄ້າສາວຂາຍເພິ່ນກໍຊິນັ່ງເຕັມຢູ່ພີ່ນ້ອງ. ສ່ວນຫຼາຍເພິ່ນຊິຂາຍຈະພວກຂອງກິນແບບທຳມະຊາດ ຂອງແບບບ້ານນອກບ້ານນາ ເປັນປູເປັນປາເປັນຫອຍແບບນີ້ຫັ້ນນະພີ່ນ້ອງ. ສ່ວນໃຫຍ່ໆແລ້ວຈະເປັນແບບວ່າພືດຜັກສວນຄົວ. ອັນມາຕະຫຼາດແຕ່ລະເທື່ອນັ້ນ ສິ່ງທີ່ຂາດບໍ່ໄດ້ນີ້ກໍຄືນ້ຳຢານາງຫັ້ນແຫຼະພີ່ນ້ອງ. ນ້ຳຢານາງນີ້ກໍຕ້ອງໄດ້ຊື້ຕະຫຼອດເລີຍ. ຖ້າເຂົ້າມາຕະຫຼາດເຫັນອີ່ຫຍັງກໍຢາກຊື້ ເຫັນອີ່ຫຍັງກໍຢາກໄດ້ພີ່ນ້ອງ. ຍ່າງເຂົ້າໄປແປັບດຽວເງິນແສນກໍຫາຍໄປໃນພິບຕາ. ຂະໜາດວ່າບໍ່ໄດ້ຊື້ຂອງກິນເດ້ພີ່ນ້ອງ, ຊື້ແຕ່ຜັກ ຊື້ແຕ່ນ້ຳຢານາງ ເລັກໆນ້ອຍໆກໍຍັງເບິດໄປແລ້ວຕັ້ງແສນໜຶ່ງ. ຕອນນີ້ກໍເລີ່ມຍ່າງອອກແລ້ວທຸກຄົນ. ຕອນນີ້ກໍເລີ່ມເລາະອອກແລ້ວພີ່ນ້ອງ, ເລາະດົນບໍ່ໄດ້ ບໍ່ມີເງິນເລາະ. ແຮງເລາະແຮງຢາກຊື້ວ່າຊັ້ນ.